ອາກາດກໍເລີ່ມໜາວເລີ່ມເຢັນແລ້ວເນາະທຸກຄົນ, ລົມພັດແຮງໆ. ມື້ນີ້ແມ່ໃຫຍ່ນວດເພິ່ນກໍຊວນໄປຫາໜໍ່ໄມ້ເນາະ. ອັນນີ້ກໍຄືປ່າໜໍ່ໄມ້ອັນໜ້າບ້ານເນາະ, ຄືແບບຍ່າງລົງມາທາງທົ່ງນີ້ກໍຈະມີໜໍ່ໄມ້ແປະແຖວສະໜາມກອບພີ້ແຫຼະ. ນີ້ມາຮອດກໍບັນຍາກາດກໍແບບນີ້ເລີຍ, ລົມຕີຟູໆ. ແມງໜໍ່ໄມ້ກໍບໍ່ຄ່ອຍມີເນາະທຸກຄົນ, ຍາມນີ້ກໍອຶດໆ. ຄັນວ່າຊື້ກິນງ່າຍກວ່າ, ແຕ່ວ່າເວລາຫາແລ້ວມາແກງເອງມັນຈະແຊບກວ່າເດ້ ແມງໜໍ່ໄມ້ນ້ອຍໆແບບນີ້ຫັ້ນ. ນີ້ແຫຼະ ກໍພາດຽວມາຫາ ນ້ອຍໆແບບນີ້ຂ້ອຍກໍຊິຫັກເອົາເລີຍເນາະ. ສະອອນເດ້ທຸກຄົນ, ແມງນ້ອຍໆຂ້ອຍກໍເອົາ ເພາະວ່າເວລາອັນເອົາມາປອກມາສົ້ມແລ້ວມັນແຊບຫັ້ນນະ, ເຮົາກິນເປັນແໜງນ້ອຍໆແບບບໍ່ຜ່າເລີຍເດ້. ນີ້ກໍຊິຫັກເອົາ ກໍໄດ້ແຕ່ແໜງນ້ອຍໆນີ້ແຫຼະ. ແຖວນີ້ມັນຊິເປັນປ່າກໍໜໍ່ໄມ້ເລີຍເນາະ, ເປັນປ່າລຽງກັນຢູ່ຫວ່າງຫົກເຈັດກໍນີ້ແຫຼະ. ກໍໄດ້ມາຫາຕະຫຼອດຍາມຝົນ, ແຕ່ວ່ານີ້ມັນວິດຍາມຝົນແລ້ວ ມັນກໍຄ່ອນຂ້າງທີ່ຊິອຶດ. ສະນັ້ນແໜງນ້ອຍໆຂ້ອຍກໍຈະເອົາໄປສົ້ມເອົາ. ນ້ອຍກໍຢ່າມັນເນາະ, ແຕ່ວ່າມັນແຊບເດ້ ກໍເລີຍເອົາຊະ. ໄປທາງແມ່ໃຫຍ່ນວດລາວກໍເກາະພໍລາວ, ຂ້ອຍກໍຫາພໍຂ້ອຍ, ຕ່າງຄົນຕ່າງຫາຊ່ອຍກັນ. ແຕ່ວ່າຂ້ອຍບໍ່ຄ່ອຍເຫັນດອກ, ຕາບໍ່ຄ່ອຍຫາກິນປານໃດ. ທາງແມ່ໃຫຍ່ນວດລະລາວຊິໄດ້ຫຼາຍກວ່າຂ້ອຍ, ລາວຫາໜໍ່ໄມ້ນະ. ນີ້ ຂ້ອຍກໍໄດ້ໜ້ອຍດຽວນີ້ແຫຼະ. ໄດ້ອອກມາກໍຊິສ່ຳນີ້ແຫຼະທຸກຄົນ, ມີທັງແໜງນ້ອຍແໜງໃຫຍ່ປົນກັນ. ໄດ້ຄຸໜຶ່ງ, ຄຸໜຶ່ງນີ້ກໍບໍ່ໄດ້ຫຼາຍເດ້. ເອົາມາ ບາດນີ້ຂາກັບມາກໍມາເຫັນໜອງ, ໜອງບວກຄວາຍ, ແຕ່ວ່າບໍ່ໄດ້ມີງົວມີຄວາຍດອກ, ເຂດໜ້າຝົນແລ້ວມັນຍັງແບບ ນ້ຳມັນຍັງຄ້າງຢູ່ນະ. ຍ່າງກາຍມາພັດເຫັນປາບອນ, ແມ່ໃຫຍ່ນວດເອົາໄມ້ເຄ່ຍເບິ່ງ ເພາະວ່າເຫັນປາອັນດຸກນ້ອຍລອຍຂຶ້ນມາ, ລາວກໍເລີຍຫາບາດນີ້. ແຕ່ກໍບໍ່ໄດ້ຢາກລົງຂີ້ຕົມເດ້ທຸກຄົນເອີຍ, ເພິ່ນກໍຢ້ານເປື້ອນພໍເພິ່ນ. ເພິ່ນກໍນີ້ເອົາມືຂວິດໆເອົາແບບນີ້ ແລ້ວກໍຖອກໜໍ່ໄມ້ອອກຈາກຄຸ, ເອົາຄຸຂວິດເອົາປາ ສະເອົານ້ຳອອກ. ເຫັນວ່າໜອງນ້ອຍໆແບບນີ້ກະໄດ້ປາດຸກກັບປາຄໍ່ກັງນະ ເຈັດແປດໂຕພຸ້ນທຸກຄົນ ລວມກັນນະ. ດຽວກະເຄ່ຍໆໆເບິ່ງ, ລາວກະຊິວິດນ້ຳອອກ ແລ້ວກະເຄ່ຍເອົາແບບນີ້ເລີຍ. ນີ້ ດຽວມາເບິ່ງ, ອັນນີ້ເປັນປາຄໍ່ກັງທີ່ເພິ່ນໄດ້ ແລ້ວກະໃສ່ຖົງໜໍ່ໄມ້ໄວ້. ແລ້ວ ແລ້ວກະມາເຮືອນ, ຮອດເຮືອນແລ້ວກະມາລ້າງເບິ່ງ ກະນີ້ແຫຼະທຸກຄົນເອີຍ. ໂຕບໍ່ໃຫຍ່ ໂຕສ່ຳ 2 ນິ້ວນີ້ແຫຼະ ພໍດີແກງໃສ່ໜໍ່ໄມ້ຫຍັງວະ. ຕັ້ງແມ່ນໂຊກແມ່ນໝານໄປຫາໜໍ່ໄມ້ ມື້ນີ້ກໍໄດ້ປາພ້ອມ. ນີ້ແໜງໜໍ່ໄມ້ຂອງເຮົາປອກອອກມາແລ້ວກໍຊິແໜງນ້ອຍໆ ເປັນຕາແຊບແບບນີ້ເລີຍ. ໂຕນີ້ເຮົາກໍຊິສ້ອມເອົາຕໍ່ເດ້ຫະ ແລ້ວ ແລ້ວກໍເອົາມາແກງ ນີ້ສີມືແມ່ໃຫຍ່ເລີຍນີ້. ແກງກໍເປັນຕາແຊບແນວນີ້ເລີຍ ໃສ່ປາຄໍ່ກັງ ໃສ່ປາດຸກນານ້ອຍຫັ້ນແຫຼະ. ນີ້ ບ່ອນເຮົາງົມໄດ້ຫັ້ນແຫຼະ ອອກມາໜ້າຕາກໍຊິແບບນີ້ເລີຍ. ແກງໜໍ່ໄມ້ໃສ່ຜັກຂາເດ້ທຸກຄົນ ມາເດີ ມາກິນເຂົ້າທ່ຽງນຳກັນ. ແຊບແທ້ແຊບວ່າ ສົດຈົນບໍ່ຍັ້ງ ສົດຈົນເຄາະຖ້ວຍເລີຍທຸກຄົນເອີຍ.